ຊື່ນສົດໃສເລີຍເນາະ. ບັນຍາກາດດີດີ ຕື່ນເຊົ້າມື້ນີ້ນະ ຊິມີໝອກຫຼາຍໆແຫຼະ ແຕ່ວ່າຖ່າຍກ້ອງໜ້ານີ້ຄືຊິບໍ່ເຫັນຄັກເນາະ ແລ້ວຊິຖ່າຍຂ້າງຫຼັງໃຫ້ເບິ່ງເອົາ. ພໍ່ກະຕື່ນມາ ມາເຮັດຫ້ອງນ້ຳ ມາເຮັດຫ້ອງນ້ຳແຕ່ເຊົ້າເລີຍ. ກະຊິແລ້ວເດ້ຫ້ອງນ້ຳນີ້ ດຽວຊິພາຍ່າງໄປເບິ່ງເນາະ. ໃສ່ເກີບກ່ອນ ຍັງບໍ່ໄດ້ອາບນ້ຳຄືກັນ ຫາກັນໜຶ້ງເຂົ້າແລ້ວ. ກະຊິແລ້ວແລ້ວ ມີແຕ່ກໍ່ຫ້ອງນ້ຳ ແລ້ວກະໃສ່ບານປະຕູ. ອີ່ພໍ່ກໍ່ເອງເບິດເດ້ນີ້ນະ. ຄັ້ງແລກເພິ່ນເຮັດກໍ່ສ້າງນີ້ນະ ຈຳເປັນເດ້ເນາະ. ອັນນີ້ຈະເປັນສອງຫ້ອງ ໂຕນີ້ຈະເປັນຫ້ອງອາບ ອັນນີ້ຈະເປັນຫ້ອງນ້ຳ. ຫ້ອງອາບຈະໃຫຍ່ ຈະຢາກໃຫຍ່ກວ່າຫ້ອງນ້ຳແດ່ໜ້ອຍໜຶ່ງ ເພາະວ່າຈະໃສ່ຕູ້ຊັກຜ້າເຂົ້າໄປແດ່ ຢ້ານມັນຈະແຄບ. ແລ້ວຄວາມຄືບໜ້າຂອງຫ້ອງນ້ຳນະ ໃກ້ຊິແລ້ວລະ. ອັນນີ້ກະເປັນວິວບັນຍາກາດທາງຫຼັງບ້ານ. ເຫັນບໍ່ທຸກຄົນ? ແຕ່ຄືຊິບໍ່ເຫັນຄັກເນາະ ແຕ່ວ່າງາມໆເດ້ ເຟືອນະ. ເວລາຕື່ນເຊົ້າມາແລ້ວເຮົາຊິມາເຫັນເມກເຫັນເຟືອຢູ່ແຖວພູ ຄືວ່າງາມໆ ຢູ່ແຖວໜ່ວຍພູນະທຸກຄົນ. ມື້ນີ້ຕື່ນເຊົ້າຂຶ້ນມາທຸກຄົນ ໝອກເລີ່ມຫຼາຍໆລະນີ້ ມີແຕ່ໝອກປົກຄຸມເບິດໜ່ວຍພູ. ອາກາດກຳລັງດີໆ ອາກາດຕອນເຊົ້ານະ ຕອນເຊົ້າຂອງມື້ນີ້ເນາະ. ຢູ່ພຸ້ນກະເຫັນເມກເຟືອເນາະ ໝອກ ແຕ່ວ່າຖ່າຍມາໃຫ້ບໍ່ເຫັນເນາະ. ໂອ້ນະ ບັນຍາກາດດີເດ້. ແຕ່ວ່າເວລາຖ່າຍນະ ຈະບໍ່ເຫັນເນາະ. ອັນກະເປັນເດັກນ້ອຍໄປໂຮງຮຽນ ຮຽນແຕ່ໂຮງຮຽນ. ອັນນີ້ຄືບັນຍາກາດໜ້າບ້ານ. ສະບາຍດີທຸກຄົນ ສະບາຍດີຕອນແລງເດີ. ຕອນນີ້ກະເລີກຮຽນແລ້ວ. ມື້ນີ້ເອົາລົດຈັກມາ ມື້ນີ້ເອົາລົດຈັກມາ ແລ້ວກະຍ່າງມາເອົາລົດຢູ່ຄອກລົດເນາະ. ອັນນີ້ກະເປັນມຸມແຖວຄອກລົດນະ ມຸມທົ່ງນາຄືເກົ່າ. ມຸມທົ່ງນາຄືເກົ່າທຸກຄົນ. ອັນກະເປັນໂຮງຮຽນມັດທະຍົມ. ດຽວເຮົາຊິກັບບ້ານແລ້ວ ເພາະວ່າຍັງມີ ຊິໄດ້ໄປສົ່ງເຄື່ອງອີກເນາະ ເພາະວ່າມື້ນີ້ເຄື່ອງມາຮອດ. ມື້ນີ້ຈະເປັນເສື້ອຜ້າ ຈະເປັນປະເພດເສື້ອ. ດຽວຊິເອົາໄປສົ່ງລູກຄ້າກັນກ່ອນ. ແວະເອົາບັນຍາກາດທົ່ງນາ ທົ່ງໄຮ່ທົ່ງນາມາໃຫ້ທຸກຄົນເບິ່ງຊື່ໆ. ແຕ່ລະມື້ອາກາດນີ້ນະງາມໆ ແຕ່ລະມື້ບັນຍາກາດນີ້ນະ ຫຼືວ່າເປັນນຳເຮົາມັກທຳມະຊາດບໍ? ແບບຕອນເຊົ້າມັນກະມີໝອກ ມີເມກ ມີໝອກຫັ້ນນະ ຄືວ່າງາມໆ. ຕອນແລງກະເປັນຕາເວັນຕົກດິນເນາະ ກະຄືວ່າງາມໆອີກ. ບັນຍາກາດບ້ານເຮົາ. ຕອນນີ້ຂັບລົດກ່ອນ. ມື້ເຊົ້ານີ້ຍ່າງມາເດ້ ມືດເນາະ. ເບື້ອງນີ້ມືດ ບໍ່ມີແສງ. ມື້ເຊົ້ານີ້ຍ່າງມາ ລະຕອນສວຍນີ້ ພໍດີເມືອໄປເອົາເຄື່ອງໜ້ອຍໜຶ່ງຢູ່ເຮືອນ ລະກະ ເພາະວ່າຢູ່ເຮືອນກະບໍ່ໄດ້ຢູ່ໄກຈາກໂຮງຮຽນຫຼາຍນະ ໄປເອົາເຄື່ອງ ລະກະແດດມັນຮ້ອນ ກະເລີຍເອົາລົດຈັກມາເລີຍຊະ. ມື້ນີ້ກະຊິໄດ້ຂີ່ລົດຈັກມາ. ນີ້ ຕອນນີ້ເຮົາກໍຮອດເຮືອນແລ້ວ. ເບິ່ງອັນຜູ້ທີ່ມາຮັບ ຫິວເຂົ້າເດ້ຫັ້ນ. ໂອ້ ພໍແລ້ວ ມັນມາທາງນີ້. ນີ້ກໍຄືຫ້ອງນ້ຳ ພໍ່ກຳລັງກໍ່ທາງໜ້າອີກ. ໄອ້ພັນເພິ່ນຖາມກະເດ ຫ້ອງນ້ຳແລ້ວລະວະ? ເຮົາວ່າຍັງ ໄອ້ພັນ ເຮົາວ່າຍັງບໍ່ແລ້ວ ປານນີ້ເຮັດແຕ່ດົນແຕ່ນານ ເຮົາວ່າ ໂອ້ ສ່ວາຊິແລ້ວເນາະ. ເພິ່ນບໍ່ໄດ້ເຮັດເບິດມື້ເດ້ ວ່າເພິ່ນໄປຫາປາເດ້. ໂອ້ ມື້ດຽວກະແລ້ວ ອ້າຍເຮັດນະ ເພິ່ນວ່າ. ເພິ່ນບໍ່ແມ່ນຊ່າງເດ້ ຊ່າງຈຳເປັນຊື່ໆ. ອັນນີ້ເບິດມື້ປານ ອັນນີ້ເຮັດແຕ່ເຊົ້າ ມັນກະໄດ້ສ່ຳນີ້. ເພິ່ນໄປເຮັດຢູ່ໂຮງຮຽນຫັ້ນເດ້ ເຮັດມຸງຫຼັງຄາອັນນັ້ນ ຫຼັງຄາບ່ອນຈອດລົດ ກັບປະຕູກັບກຳແພງຫັ້ນນະ ປະຕູກຳແພງ. ພຸ້ນ ຈັກໄກ່ຈັກໝາ ຖ້າກິນເຂົ້າຫັ້ນນະ. ອັນນີ້ກໍເປັນໄກ່ອີ່ແມ່ລ້ຽງ ແຕ່ກີ້ແຮ່ງຫຼາຍໆ ແຕ່ວ່າມັນຕາຍເບິດລະ ມັນຕຸຍເບິດແລ້ວ. ຮອດຍາມໜາວແຮ່ງບໍ່ໄຫວວ່າ ໂຕນີ້ເປັນລະ ໂຕນີ້ເປັນລະ ໂຕນີ້ເປັນເລີຍ. ໄກ່ນີ້ ທັງໄກ່ທັງເປັດ ພຸ້ນ ພຸ້ນ ຮ້າຍ ຮ້າຍກິນໄດ້ບັກໂດນ. ຂອງຕົວເອງກໍຍັງມີຢູ່ລະ ແຕ່ວ່າຮ້າຍກິນຂອງຄົນອື່ນ. ຫາຂີ້ຖີ່ ຂອງຕົວເອງກໍມີ ໄປຫາກິນມາຢັດເດ້ ເດ້ ຊັ້ນເດ້ ຊັ້ນເດ້. ອີປີໂປ້ໄດ້ຍອມຕະຫຼອດນັ້ນນີ້ນະ. ໄກ່ ມີຫຍັງອັນນັ້ນ ກະດູກຫວາ? ບຳລຸງມັນ ມັນມີລູກ. ໂອ້ຍ ພວກໂດມັນກິນນີ້ໝົດລະເດ້ ມັນຈັ່ງໄປແລ່ງກິນອັນນັ້ນ. ຄະແນມໃຫ້ປີໂປ້ກິນ ໜັງມັນຈົນຫຍານນີ້. ມັນເຖົ້າແລ້ວ ມັນໄດ້ຈັກປີແລ້ວກໍແມ່? 3 ປີນີ້ ເດືອນ 11 ນີ້ 3 ປີ. ໂອ້ ຈື່ວັນເກີດມັນອີກ ຈື່ວັນເກີດໝາ. ເດືອນ 11 ນີ້ໄດ້ 3 ປີແລ້ວ ໜັງມັນຫຍານບໍ່ຫຍານນີ້ເນາະ ບັກໂດເນາະ. ອີປີໂປ້ຍັງບໍ່ຫຍານ ມັນໂຕໃຫຍ່ເດ້. ບານສົ່ງນ້ຳດື່ມມັນມາ ເພິ່ນກະເຮັດມາແບບອີຕຸ້ຍເດ້. ດົມແກ້ມມັນອີກ. ເອົາ ມັນກະເຫັນຕອນເອົາມານ້ອຍໆພຸ້ນເນາະ ມັນກະ ຄົນຮັກໝາເນາະ ຊອບມັນໂຕໃຫຍ່ເດ້. ດຽວເອົາເຄື່ອງໄປສົ່ງເຄື່ອງກ່ອນ. ນີ້ ຕອນນີ້ເຮົາກໍຣີວິວເຄື່ອງໄປແລ້ວ ແລ້ວກະບັດນີ້ຊິໄປຈັດສົ່ງເຄື່ອງເນາະ ມີທັງລູກຄ້າປະຈຳ ແລ້ວກະລູກຄ້າໃໝ່. ດຽວໄປເບິ່ງລູກຄ້າເຮົາວ່າຊິແມ່ນຜູ້ໃດເນາະ. ນີ້ກໍມີສາມອໍເດີອີກລະ ກຳລັງຊິໄປຈັດສົ່ງ. ມີມື້ລະໜ້ອຍຫັ້ນແຫຼະອໍເດີທຸກຄົນ. ມື້ລະສອງສາມອໍເດີ ມື້ລະສີ່ຫ້າອໍເດີ ປະມານນີ້ໄປເນາະ. ເກັບເລັກເກັບນ້ອຍ ເກັບສິບເກັບຊາວ. ຫວັງວ່າອະນາຄົດຊິແບບສົ່ງນຳບໍ່ທັນວ່າຊັ້ນເນາະ. ນີ້ກໍເປັນແມ່ ອຸ້ຍ ຢູ່ໃສລະ? ເພິ່ນນັ້ນ ນີ້ເພິ່ນວິນຫົວມື້ນີ້ນະ ອາກາດຮ້ອນເດ້ ອາກາດຮ້ອນແລ້ວເພິ່ນວິນຫົວ ຄວາມດັນຂຶ້ນ. ແມ່ນັ້ນເປັນຄວາມດັນ ເປັນຕັງສົ້ງນະ ເປັນຄວາມດັນ. ມື້ໃດອາກາດຮ້ອນ ຫຼືວ່າເພິ່ນເມື່ອຍຫຼາຍລະແມ່ນຄວາມດັນເພິ່ນຂຶ້ນ ເລີຍວິນຫົວ ເມື່ອຍ. ດຽວອອກໄປກ່ອນທຸກຄົນ ດຽວຢ້ານມັນຄ່ຳ ເພາະວ່າຊິໄດ້ໄປສົ່ງຢູ່ໄກແດ່. ກ່ອນຈະອອກໄປ ເຮົາມາແວ່ໃສ່ນ້ຳມັນກ່ອນທຸກຄົນ ເພາະວ່າບໍ່ໄດ້ໃສ່ນ້ຳມັນຫຼາຍມື້ລະ ຢ້ານບໍ່ຮອດ. ຫຼັງ ຈາກເຮົາໃສ່ນ້ຳມັນແລ້ວ ເຮົາກໍຊິມາສົ່ງເຄື່ອງໃຫ້ລູກຄ້າ. ພໍດີໂທຫາລາວກ່ອນລະເນາະ ແຕ່ວ່າເພິ່ນວ່າບໍ່ຢູ່ເຮືອນ ເພິ່ນມາສະຜົມຢູ່ຮ້ານວ່າຊັ້ນເດ ກໍເລີຍຊິແວ່ໃຫ້ລາວເລີຍຊະ. ພໍດີທາງຜ່ານເຮົາແດ່. ເອົ້າ ໄປໃສລະ ເມືອລະຫວາຕານ້ອຍ? ໂອ້ ຫຼົງຮ້ານທຸກຄົນ ກາຍເພິ່ນ ແມ່ນແທ້ເພິ່ນມາສະຢູ່ຮ້ານນີ້ເນາະ ຄິດວ່າຢູ່ຮ້ານນັ້ນ. ອີ ຍັງບໍ່ແລ້ວຫວາ? ຄິດວ່າຮ້ານນັ້ນກະເດ ໄປຂີ່ກາຍພຸ້ນເດ ຮ້ານຢູ່ຕໍ່ໜ້າທາງຫັ້ນ ຂອງຕານ້ອຍ 79. ສົ່ງເຖິງທີ່ແລ້ວອະ. ເອົາ ວ່າຊິໄປສ່ອງຢູທູບ ຍັງບໍ່ໄດ້ໄປສ່ອງບັດນີ້. ໂອ້ ໄປເບິ່ງແດ່ແມ່ ດຽວອີກເດ້. ອັນນີ້ລູກຄ້າປະຈຳ ປະຈຳທັງເກີບທັງເທື່ອ ຕົງປົກແມ່ນບໍ່? ຕົງປົກ. ໂອ້ຍ ຮ້ອຍເລີຍຮ້ານນີ້ນະ. ມາອຸດໜູນແດ່ເດີ ດຽວຖອນເງິນໃຫ້ກ່ອນ 79 ຮະ? ເຈົ້າເກັ່ງໆ ມັນກໍຊິໄປເຮັດຊ່ອງນຳເຈົ້າເດີ. ມາໂລດ ວ່າຊັ້ນ. ອູ້ ອັນນີ້ຫຍ້າງົວເນາະ ຫຍ້າເອົາໃຫ້ງົວນະ. ປ້າ ບັກຍາວໆ ມາ ເຂົາເຈົ້າເອົາມາລ້ຽງງົວ. ດຽວຖອນເງິນໃຫ້ຜູ້ສາວຕານ້ອຍກ່ອນ ເອົາໄວ້ເບາະລົດ. ເງິນທອນ ອັນອີກ 10 ພັນ ດຽວຊິໂອນໃຫ້ເດີ. ເຈົ້າຊິໄປເຮັດຫຍັງ? ໄປໃສ່ນ້ຳມັນເມື່ອກີ້ລະເບິດລະ. ຮະ? ເຈົ້າຊິໄປຫຍັງ? ໄປສົ່ງເຄື່ອງອີກ. ໄປສົ່ງເຄື່ອງອີກແມ່ນບໍ່? ແມ່ນ. ມັນໄປເຮັດຄລິບເລີຍ. ແມ່ນ. ເອົ້າ ແຕ່ວ່າບາງທີກໍຊິໄປແວ່ຕະຫຼາດ ຈັກຊິເຮັດຫຍັງກິນບຸ. ຂອບໃຈເດີ. ຂອບໃຈທີ່ອຸດໜູນ. ດຽວຊິເອົາອີກສອງອັນນີ້ໄປສົ່ງຢູ່ໂພນມ່ວງ ຢູ່ບ້ານເອື້ອຍອູ. ໄປເບິ່ງກັນວ່າລູກຄ້າເຮົາຊິແມ່ນໃຜ ສອງອໍເດີນີ້. ອັນນີ້ກໍແມ່ນຂົວນ້ຳຊານທຸກຄົນ. ອັນນີ້ນ້ຳຊານມັນລົງແລ້ວເດ້ນີ້ນະ. ມື້ນັ້ນມາຫັ້ນນະ ນ້ຳບັກໃຫຍ່ໆ ບັກແດງໆ ເກືອບນີ້ ເຄິ່ງຕາຝັ່ງນີ້ນະ ເຫັນບໍ່? ບ່ອນທີ່ມັນເປັນປຽກໆຫັ້ນແຫຼະ ອັນນີ້ມັນລົງລະ. ຈະໄດ້ຜ່ານຂົວນ້ຳຊານໄປ. ອັນນີ້ແມ່ນບ້ານຫີນສໍ ຕາເວັນໃກ້ຈະລັບຂອບຟ້າເນາະ ຕາເວັນໃກ້ຊິຕົກດິນລະ. ເປັນແນວໃດທຸກຄົນ ງາມບໍ່? ສຳລັບຕິກວ່າງາມເດ້ເນາະ. ບໍ່ຮູ້ລະ ທາງຢູ່ບ້ານເຮົາຮູ້ສຶກວ່າທຳມະຊາດນະ ຍັງສວຍງາມຢູ່ນະ. ເບິ່ງໄປທາງໃດກໍມີແຕ່ພູແຕ່ຜາ. ອັນນີ້ແມ່ນທາງເຂົ້າບ້ານໂພນມ່ວງເນາະ. ທາງໄປເຮືອນຂອງຕົ້ນຕານກັບມີນານະ. ທາງໂຕນີ້ຍັງເປັນທາງແດງຢູ່ ຍັງບໍ່ແມ່ນທາງຢາງ. ສຽງກໍສັ່ນນະ. ອັນນີ້ກໍເປັນສວນຂອງເອື້ອຍລາເນາະ ເອື້ອຍອຳມາລາ ທີ່ວ່າຢູ່ຕໍ່ໜ້າເຮືອນຫັ້ນ ຢູ່ຕໍ່ໜ້າເຮືອນກົງກັນຂ້າມກັບເຮືອນເອື້ອຍອູຫັ້ນນະ. ອາດຈະເປັນສວນຂອງລາວ ຈະຢູ່ໃນບ້ານ ລາວປູກຫຼາຍໆຢ່າງເດ້ ລາວປູກໝາກຖົ່ວ ໝາກຫຍັງນະ ງາມໆ ແຫຼະ. ເຫັນໝາກບວບ ອັນນີ້ມັນຫຍັງ ໝາກບວບ ກວ້າງໆ ແມ່ນໝົດເລີຍ ມາຮອດພີ້ເລີຍ. ບັນຍາກາດທົ່ງນາທຸກຄົນ. ປ້າ ຈອດລົດຖ່າຍໃຫ້ເບິ່ງກ່ອນເດີ. ປ້າ ບັກງາມໆ. ພີ້. ອັນນີ້ແມ່ນທົ່ງນາຢູ່ແຄມທາງນີ້ ເຫັນບໍ່? ຕາເວັນໃກ້ຊິຕົກດິນເນາະ ເບິ່ງອັນທົ່ງນາກະຂຽວຫຸ້ມໆ ຈ້າ. ແວະຖ່າຍໃຫ້ທຸກຄົນເບິ່ງ. ໂອ້ ເບິ່ງໂຕຄວາຍນອນເທີນ. ນອນຟູມບວກເລີຍ. ເປັນໂຕຄວາຍຂອງໄທບ້ານນີ້ແຫຼະເນາະ. ເຂົາເຈົ້າລ້ຽງແບບວ່າ ໜ້າຈະເປັນຄັງເຂົາເຈົ້າ ໜ້າຈະເປັນສວນເຂົາເຈົ້ານະ. ນີ້ກະລ້ຽວຊ້າຍເຂົ້າ. ທຸກຄົນອາດຈະຄຸ້ນໆ ແລ້ວແມ່ນບໍ່ວ່າທາງນີ້ແມ່ນທາງໄປເຮືອນຜູ້ໃດ ນີ້ເນາະ. ນີ້ຮອດແລ້ວ. ອ້າວ ໂອ້ ຢູ່ເຮືອນຢູ່ທາງນີ້ວ່າຊັ້ນ. ໂອ້ ເພິ່ນພາກັນຢູ່ພີ້ເບິດເນາະ. ກຳລັງຊິຂີ່ເຂົ້າໄປ ເຫັນໄທເກີຢູ່ນອກຢູ່. ເອົາເຄື່ອງມາສົ່ງ ຂອງອັນ ໄດ້ໄວ ສັ່ງ ຮ້ານນີ້ໄດ້ໄວເດ້. ເພາະ ເຫັນວ່າເກີບກະໄດ້ໄວ ເຫັນວ່າ ອີ່ຫຍັງກະໄດ້ໄວ. ແມ່ນ ອັນນີ້ເປັນເສື້ອຍືດ. ເບິ່ງເບິ່ງດູ ຢາກໄດ້ເກີບ. ໂອ້ຍ ມັກມື້ນັ້ນຫັ້ນນະ ມັກ. ອັນນີ້ກໍຄືລູກຄ້າຂອງຜູ້ທີສອງຂອງເຮົາ. ຢາກໄດ້ເກີບອັນ ພໍດີມີອໍເດີ ແລ້ວກໍເລີຍສັ່ງມາພ້ອມກັນ ແລ້ວກໍໄດ້ໄວ. ແມ່ນ ມາເຈີແມ່ກຸກກິກກັບມີນາ. ນາງເຮັດອີ່ຫຍັງ? ລົງ ໂອ້ 79 ປາດ ຕົວປາ ແມ່ນລະ ປາກະຊັງເນາະ. ເປັນຕາຊັງແທ້ ຫຸ່ນເພິ່ນນະເນາະ. ຫຸ່ນເຮົານີ້ຕິ ມັນຊິໄດ້ສາມແໜມ ສີ່ແໜມພຸ້ນແຫຼະເນາະ. ແຕ່ຕົວນັ້ນຂອງແມ່ຈັນ ຕົວນັ້ນ ອັນ ສີຂາວ ເຄື່ອງຫັ້ນນະ ເຄື່ອງອັນເດີກະຢາກເຕັມຕູ້ເລີຍ ບໍ່ມີສີແດງຈັກພື້ນ. ເອົາສີແດງ ສີແດງ ວ່າຊິໄປຊອກ ເອີ ງາມເລີຍສີແດງ ແບບແດງກັບ ມົວເນາະ ມັນອັນ ໂອ້ ແພຄັກເນາະ. ເປັນແພຍືດ ເປັນເສື້ອຍືດ. ບໍ່ ຕົວນີ້ມັນເປັນຮັດຫຸ່ນ ແມ່ນ ຟຣີໄຊ. ເອົາມືກະຮັດຫຸ່ນ ເຫັນຫຸ່ນດີ ຮັດແອວແລ້ວຈັ່ງມາຮັດຫຸ່ນເນາະ. ເອົາອັນ ຊິຖ່າຍລົງກະວ່າ ຄັນມຶງຫົວມຶງຕຸ້ຍ ມຶງກະຢ່ານຸ່ງເຄື່ອງຮັດລະ. ອັນນັ້ນແມ່ຊິສັ່ງເນາະ ໃຫ້ຜູ້ມານຸ່ງງາມໆ ແລ້ວກະແມ່ມານຸ່ງເດີ ບັດນີ້ຄັນ ເຄື່ອງຮ້ານນີ້ບໍ່ຕົງປົກ. ເອີ ເຄື່ອງບໍ່ຕົງປົກ ບໍ່ແມ່ນຄົນບໍ່ຕົງປົກເດ້ເນາະ ເຄື່ອງບໍ່ຕົງປົກ. ເຂົາເອົາລົງ ກະຫົວກະດີ ກະຫາລູກນາມາ ແມ່ນຫວາ? ພໍດີມາຍ່າງມານັ່ງມານີ້ມາລູກນາມາ ພໍດີເນາະ. ວ່າຊິໂທຫາກ່ອນລະວ່າ ເອີ ເພິ່ນຄືຊິຢູ່ເຮືອນແລ້ວ ຄ່ຳລະ. ເອີ ພໍດີມາຕິດຕາຢາງ. ເພາະວ່າຊ່ວງນີ້ຊິອອກພັນສາລະ ຊິສັ່ງເກີບ ໄດ້ບັດນີ້ລະ. ບໍ່ຄ່ອຍໄດ້ໂພສອີກເດ້ ບໍ່ມີເວລາຊິໂພສເຄື່ອງ ດົນໆເຂົ້າມາໂພສ. ບໍ່ຮູ້ວ່າຊິສັ່ງແບບໃດ. ເອົາ ເຫັນງາມຖືກໃຈແລ້ວກໍສັ່ງເນາະ. ໂອ້ ສັ່ງນະ ຕ້ອງໄດ້ໂທເອົາ. ເອີ ມັກຕົວໃດແລ້ວກໍສົ່ງຮູບມາໃຫ້ເຮົາເບິ່ງກໍໄດ້. ກໍວ່າຢາກໄດ້ເກີບ ຊິສົ່ງອັນໃດບໍ່ຮູ້ ສົ່ງບໍ່ຮູ້ອັນໃດ. ເດ້ ໃຫ້ມີນາເດ້ ບໍ່ຮູ້ສົ່ງຮູບຫວາ ໃຫ້ມີນາເບິ່ງໃຫ້. ເອົາ ສົ່ງອັນ ເຂົາສົ່ງອັນບິນອັນນັ້ນມາ ແລ້ວເອົາຈາກອັນໂທລະສັບອັນພໍ່ອັນໄທເກີຫັ້ນ ແລ້ວມາສົ່ງມາ ເພິ່ນສົ່ງກັບຄືນໄປຫາເຂົາ. ເອີ ສົ່ງບິນຝາກຫັ້ນຫວາ? ສົ່ງບິນຝາກ. ເອີ ຊິລອງຄືນມາ ເອີ ຊິລອງສົ່ງເບິ່ງນາ ສົ່ງມາຫາກູໄດ້ ແລ້ວກໍລົງສົ່ງຫາເຂົາຫັ້ນກ່ອນທີແລກ. ວ່າ ໂອ້ຍ ຂໍໂທດເດີ ສົ່ງບິນ. ມັນເປັນຜູ້ຂາຍເອງແມ່ນບໍ່? ສົ່ງບິນໃຫ້ເຂົາ. ເອີ ໂອ້ຍ ບໍ່ຮູ້ ໂອ້ຍ ບໍ່ຮູ້ ກໍມັນບໍ່ຮູ້ແທ້ເດ້ ຊັ້ນເດ້. ຮູ້ກໍບໍ່ຮູ້ແລ້ວວ່າ. ແລ້ວອັນ ມື້ແລງຈັ່ງໃຫ້ມີນາໂອນຫັ້ນນະ. ໂດຍ ໂດຍ ໄດ້. ໂອ້ຍ ຈ່າຍປາຍທາງຫວາ? ເອີ ຈ່າຍປາຍທາງຫວາ? ອັນໃດ ຈ່າຍປາຍທາງເນາະ ອັນນີ້ເນາະ. ບໍ່ຮູ້ເລີຍ. ໄປຕິດຈ່າຍກ່ອນ ແລ້ວກໍເອົາມາຂາຍ ເອົາເກັບເງິນ. ແມ່ນ ເອີ ເພາະວ່າຊິກະວ່າຈົກຢາງແລ້ວຈ່າຍຫັ້ນນະ. ເອີ ບໍ່ເປັນເດີ ຕິດໜີ້ກ່ອນກໍໄດ້. ເລກຍັງຫຼາຍກວ່ານີ້ກໍຍັງຕິດ. ຄັນວ່າມັກຕົວໃດກໍໃຫ້ມີນາສົ່ງໃຫ້ເຮົາເບິ່ງກໍໄດ້. ຂອບຄຸນ ສະປີ ມີນາສັ່ງດຽວ. ເອີ ຄັນສັ່ງພ້ອມກັນແລ້ວກໍໄດ້ໄວ ເພາະວ່າມີອໍເດີຫຼາຍ ປະມານສາມອໍເດີຂຶ້ນໄປ ແລ້ວເຮົາກໍຝາກມາເລີຍນະ. ຄັນວ່າອໍເດີໜຶ່ງ ສອງອໍເດີກໍ ຍັງບໍ່ທັນຝາກເທື່ອ. ຊິຄົນເຂົ້າຊອກຫາ ບໍ່ ອັນເຫັນເກີບຜູ້ຊາຍໜ້ອຍດຽວ. ເສື້ອຫັ້ນນະ ຄັນນັ້ນກໍຊອກ. ແມ່ນ ສ່ວນຫຼາຍເປັນຂອງຜູ້ຍິງຫັ້ນແຫຼະ. ເສື້ອຫັ້ນໂຕແນວອັນນຸ່ງມື້ນັ້ນຫັ້ນນະ ຊອກເບິ່ງເດີ. ສ່ວນຫຼາຍມັນອອກມາເມີໆ ອອກມານະ ອັນນັ້ນໂຕເກົ່າ ອັນນັ້ນໂຕເກົ່າເດ້ຫັ້ນນະ ຕັ້ງຊື້ມານຸ່ງ. ເຂົ້າມາມື້ນັ້ນເດ ນຸ່ງມື້ນັ້ນ ຢາກໄດ້ສີດຳ. ປ້າ ມື້ອັນວັນເກີດອັນອອໂຕ້ຖ່າຍແດ່ ຖ່າຍວ່າ ແລ້ວຄວາມຈຳມັນເຕັມ ມັນບັນທຶກບໍ່ໄດ້ເນາະ ຕັດນະ ແລ້ວເຮົາລະໄປລົບອັນໂຕເກົ່າຫັ້ນອອກ ໂຕອັນທີ່ເຮົາຕັດແລ້ວເນາະ ແລ້ວເອົາໂຕທີ່ເຮົາຕັດໄວ້ຢູ່ແອັບຫັ້ນນະ ຄິດວ່າມັນຊິຍັງຢູ່ຫັ້ນ ໄປລົບອອກເບິດ ເພິ່ນວ່າໄປເບິດເລີຍ. ຕາຍ ລົບຢູ່ໃສ? ເຫຼືອໃຈຂະໜາດ ລົບຢູ່ອັລບັມຮູບຫັ້ນແຫຼະ ເພາະວ່າມັນຄວາມຈຳມັນເຕັມເດ້ ຄິດວ່າມັນຕັດແລ້ວມັນຊິຢູ່ນຳແອັບ ມັນຈະລ້າງໄວ້ກະເດ້ ແລ້ວຄິດວ່າລົບໂຕນັ້ນແລ້ວມັນມີພື້ນທີ່ ແລ້ວເຮົາຊິບັນທຶກໂຕນີ້ເລີຍຊີ້ນະ ໄປເບິດເລີຍ. ແທ້ ຄັນແອັບນັ້ນໄປກໍ ລາວແຄບຄັດລາວບໍ່ໄປ. ແມ່ນບໍ່? ໂຕແອັບໂຕນັ້ນຫັ້ນແຫຼະ. ແອັບດູລົດໃໝ່ມັນໄປ. ຕາຍ ຈັ່ງແມ່ນເຫຼືອໃຈວ່າ ໂອ້ ຖ່າຍໄດ້ຖ່າຍວ່າ ບໍ່ໄດ້ໂພສຊ້ຳ ບໍ່ໄດ້ລົງຊ້ຳ ແຕ່ຢາກຫົວ. ດຽວໄປສົ່ງໃຫ້ແມ່ຈັນກ່ອນ. ຂອບໃຈ. ໂດຍ ມັກໂຕໃດກໍສົ່ງມາໃຫ້ເບິ່ງ. ໂອ້ຍ ໃຫ້ເພິ່ນຖາມຢູ່ກໍ ດຽວຊິໄປສົ່ງອັນ ຍັງອີກອໍເດີສຸດທ້າຍເນາະ. ນີ້ ອີກອໍເດີໜຶ່ງ ພໍດີສະລຸ່ມມືດ. ນີ້ ຕອນນີ້ເຮົາກໍຊິມາສົ່ງອໍເດີສຸດທ້າຍ ກໍຄືຮ້ານເອື້ອຍອູ. ວ້າຍ ໂອ້ ເຈີພາເຂົ້າ. ໂດຍ ເຊີນແຊບ. ເອື້ອຍອູບໍ່ທັນມາຫວາ? ຍັງຢູ່ວຽງຫວາ? ນີ້ກໍອໍເດີສຸດທ້າຍມາເຈີພາເຂົ້າເນາະ ກໍຄືລູກຄ້າຄົນສຸດທ້າຍກໍຄືແມ່ຈັນ. ແມ່ນ ພໍດີເຄື່ອງມາຮອດມື້ສວຍ. ເອົາເລີຍ ກິນກັບອີ່ຫຍັງ? ແຈ່ວປາແຫ້ງ ຫອມໆ ເນາະ. ແຈ່ວປາແຫ້ງ ແລ້ວອັນແກງໝາກກະດູກໃສ່ໝາກບວບ ອັນຄົວພໍ່ຈ້ອຍ. ແມ່ນຫອມຄົວນີ້ບໍ່? ຄືວ່າເປັນຫອມໆ. ຄົວເກົ່າ. ເອົາເສື້ອມາສົ່ງ ເມື່ອກີ້ເອົາໄປສົ່ງໃຫ້ສາວຄູນ. ແມ່ນ ເພິ່ນກໍສັ່ງເພິ່ນໜຶ່ງ. ເທົ່າໃດລູກ? 79. ນີ້ບໍ່ໄດ້ຂາຍເລີຍນະຕິ? ບໍ່ ມື້ນີ້ວັນພະຫັດນະ ມື້ອື່ນພຸ້ນແຫຼະ ມື້ອື່ນໄດ້ຂາຍ ມື້ອື່ນສຸກ. ເລາະສົ່ງເຄື່ອງມື້ນີ້. ຕົກມາ ຕົກມາ. ກິນເຂົ້າສອງຄົນ. ອອໂຕ້ບໍ່ຢູ່ລະມິດເລີຍເນາະ ງຽບ. ມັນກະງຽບ. ພໍດີໄປອັນສົ່ງໃຫ້ສາວຄູນກ່ອນນະ ຂີ່ເຂົ້າໄປໃນເຮືອນ ເພິ່ນວ່າຢູ່ພີ້ນະ ບໍ່ໄດ້ຫຼຽວຫຼັງເບິ່ງ ເພິ່ນຢູ່ເຮືອນສາວປີ. 79. ໂດຍ ແມ່ນລະ ໃຫ້ 80. ເອົາ ຂອບໃຈເດີ. ໂດຍ ເອົາເລີຍ ເຊີນແຊບ. ດຽວອັນຊິໄປຕະຫຼາດ ຍັງຊິໄປຕະຫຼາດຕໍ່ ຊອກຊື້ແນວກິນ ແມ່ນລະ. ຂອບໃຈເດີ ອອກເມືອກ່ອນ. ໂດຍ ໃຫ້ເພິ່ນກິນເຂົ້າຊະ ກຳລັງກິນເຂົ້າເນາະ. ເອົາ ຕອນນີ້ເຮົາກໍສົ່ງອໍເດີເບິດແລ້ວ ບັດນີ້ຊິໄປຕະຫຼາດກ່ອນ ໄປຊອກຊື້ແນວກິນແລງມື້ນີ້ ເພາະວ່າມື້ນີ້ຍັງບໍ່ມີຫຍັງກິນເທື່ອ. ດຽວໄປຕະຫຼາດກ່ອນເດີ. ຕອນນີ້ເຮົາກໍຮອດຕະຫຼາດແລ້ວທຸກຄົນ ຊິໄປຊອກເບິ່ງວ່າມີຫຍັງກິນບໍ່. ແມ່ຈັນຈົນກິນເຂົ້າແລງແລ້ວ ອັນ ເຮົາຍັງບໍ່ທັນໄດ້ກິນ ຍັງບໍ່ທັນມີຂອງກິນກິນແລງຊ້ຳ. ດຽວເລາະເບິ່ງຕະຫຼາດກ່ອນວ່າໄດ້ຫຍັງ ຊິໄດ້ຫຍັງກິນ. ເຮົາມາເຈີນ້ອງປິນແກ້ວ ໄດ້ຫຍັງກິນປິນ? ຢາກໄດ້ຂະໜົມ. ອໍ ໃຫ້ແມ່ປິນແກ້ວ ຊື້ຫຍັງໄປກິນເອື້ອຍວຽງ? ຊື້ປານິນ. ແມ່ປານິນ. ແມ່ປານິນ ຫຼາຍນີ້ຄັບ. ຍັງບໍ່ຮູ້ຊິຊື້ຫຍັງໄປກິນນະ ປາກໍເບື່ອລະ. ແມ່ກໍມາເມື່ອກີ້ ແມ່ນຫວາ? ອັນນີ້ເຫັດນາງລົມ ພໍດີເປັນຕາແຊບເລີຍນີ້ ຊື້ໄປ 2 ຂີດ ໄດ້ບໍ່? 2 ຂີດ ເທົ່າໃດ? 20 ພັນ. ເອົາ ນີ້ເປັນນັກຮຽນເດ້ນີ້ນະ. ນັກຮຽນເດີປີນີ້. ປີນີ້ບໍ່ໄດ້ໄປຮຽນຢູ່ສອນໄສເນາະ. ສອງຄົນນັ້ນບໍ່ລອດລະ. ຊື້ອຸດໜູນຊ່ວຍນັກຮຽນ ອະດີດນັກຮຽນໂຮງຮຽນທີ່ຕິກສອນເນາະ. ອັນນີ້ກໍເປັນເຫັດນາງລົມ 2 ຂີດ. ບໍ່ມີຫຍັງກິນແລ້ວທຸກຄົນ ແຕ່ວ່າເມື່ອກີ້ຍິນແມ່ເປັນແກ້ວວ່າອີ່ແມ່ມາຕະຫຼາດ ໂທຫາລາວ ລາວວ່າຊື້ຊີ້ນໝູແລ້ວວ່າຊັ້ນ. ຢູ່ນີ້ກໍມີແຕ່ຜັກນະ ມາຕະຫຼາດກໍມີແຕ່ຜັກ ບໍ່ມີອັນກິນປານໃດ. ໜໍ່ຂ່າ ມັດເທົ່າໃດໜໍ່ຂ່ານະ? ເອົາມັດໜຶ່ງ ເບິ່ງເລືອກ. ອັນນີ້ຈະເປັນໜໍ່ຂ່າ ຄືຢາກຢູ່ເດ້. ມັດ 5000 ຫວາ? ເອົາສອງມັດຊະ. ຊື້ຊ່ວຍແມ່ຕູ້ ໄດ້ລະ ເອົາແຕ່ໜໍ່ຂ່າ. ໄດ້ໜໍ່ຂ່າມາສອງມັດ. ໂອ້ຍ ຊື້ຫຍັງກິນເນາະ? ສ່ວນຫຼາຍກໍມີແຕ່ຄືກັນເບິດຫັ້ນນະ ມີແຕ່ຜັກຄືກັນ. ສ່ຳນີ້ກໍພໍແລ້ວເນາະ ເພິ່ນອີ່ແມ່ຊື້ອັນຊີ້ນໝູໄປແດ່. ກັບເລີຍບັດນີ້. ນີ້ ຕອນນີ້ກໍຮອດເຮືອນລະ ຊິມາແຕ່ງກິນລະບັດນີ້. ເວຍໄປຕະຫຼາດລະ ພໍດີໄປເຈີຫວຽງ ເພິ່ນວ່າອີ່ແມ່ມາລະ ວ່າ ເອົ້າ ປານນັ້ນບອກເຮົາມາແວ່ຕະຫຼາດ. ນີ້ຊື້ອັນນີ້ມາຕື່ມ. ແມ່ຊື້ຫຍັງມາແດ່? ປາ ໂອ້ ປາລັງໜາມອັນນີ້. ແຊບ ແຊບອັນນີ້ນະ. ເອົ້າ ເຫັນໃບໝາກມາດກໍຢູ່ຕະຫຼາດນະ. ມີໃບໝາກມາດ ແລ້ວກໍຊີ້ນໝູເນາະ. ດຽວມັນຊິອັນນັ້ນ ແລ້ວກໍໝາກແຂ່ນຫວາ? ເຫັນໃບໝາກມາດ ເຮົາຄິດຢາກກິນແກງໜໍ່ໃສ່ໃບໝາກແຂ່ນ ໃບໝາກມາດ. ນີ້ ອັນນີ້ເອີ້ນວ່າໝາກແຂ່ນ ພາສາໄທເອີ້ນອີ່ຫຍັງ? ໝາກແຂ່ນ. ແລ້ວກໍໝາກເຜັດເນາະ. ນີ້ ມັນເປັນຄື ຄ້າຍໆຄືພິກໄທເນາະ. ມັນກໍຄືອັນພິກໄທເດ້ ແຕ່ມັນບໍ່ແມ່ນ. ແລ້ວກໍຜັກກາດ. ນີ້ກໍຄືອາຫານແລງເຮົາມື້ນີ້ ເຂົ້າຫາກໍສຸກ. ດຽວຫວີເຂົ້າ. ສຳລັບຄລິບວິດີໂອນີ້ກໍຊິຂໍຕົວລາທຸກຄົນໄປກ່ອນເດີ. ເອົາໄວ້ເຈີກັນໃນຄລິບແຕ່ງກິນເດີ. ຝາກທຸກຄົນກົດຕິດຕາມ ກົດໄລ ຊ່ອງຕິກສາວລາວລົງສານແດ່ເດີ. ບາຍບາຍ.